ໄດ້ຫຍັງໄດ້ແມ່? ຮະ? ໂທ້ ດີໃຈຂະໜາດໃດ. ຂອງເຈົ້າຢູ່ພຸ້ນມັນຊິເປື່ອຍ ບໍ່ເອົາມາທັງ ຫຍັງຫັ້ນ? ຊິວ່າຖ່າຍຄລິບແມ່ເພິ່ນກໍຖ່າຍບໍ່ໄດ້ນີ້ນະ. ເບິ່ງອັນລູກຊາຍເພິ່ນຍັງຂີ້ດື້ຢູ່. ໜຶ່ງ ສອງ ເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ສະບາຍດີທຸກຄົນ ສະບາຍດີຕອນສວຍເນາະທຸກຄົນເນາະ. ສະບາຍດີເດີ 11 ໂມງ 25 ນາທີເນາະ. ພໍດີມື້ນີ້ເຮົາມີນັດແມ່ວາສະໜາເນາະ ເພິ່ນມາແຕ່ອອສເຕຣເລຍເນາະ ເພິ່ນວ່າຊິມາຫຼິ້ນນຳ ເພິ່ນເວົ້າວ່າວາງແຜນກະດົນໆແລ້ວແຫຼະເນາະ ອູ້ເນາະ. ແມ່ນ. ຈົນມື້ນີ້ມາຮອດມື້ນີ້ກະເຖິງເວລາຈົນໄດ້ເນາະ ເຮົາກໍເລີຍວ່າພາກັນມາມື້ນີ້ ກໍເລີຍວ່າມີພໍ່ສົດແມ່ສຸກນຳ ເພິ່ນບອກວ່າຢາກເຈີພໍ່ສົດແມ່ສຸກນຳວ່າຊັ້ນເດ. ດີໃຈຫຼາຍເນາະ ທີ່ແບບເພິ່ນຢາກ ເພິ່ນກໍຢາກບອກ ອັນແມ່ສຸກພໍ່ສົດນະ ດີໃຈຫຼາຍທີ່ແບບມີຄົນຢາກເຈີຫັ້ນນະ. ມາມື້ນີ້ກໍເລີຍແບບວ່າ ອັນນ່າ ພາພໍ່ແມ່ມານຳ ແຕ່ວ່າພາກັນມາຄົນລະຄັນທຸກຄົນ ເພາະວ່າ ອັນນ່າ ລົດໜ້າຈະບໍ່ພໍກັນ ໂດຍວ່າ ຄັນວ່າໃຫ້ເພິ່ນນັ່ງແຍກກັນມາສີ່ຄົນນີ້ ໂອ້ຍ ຢ້ານແຍກກັນໂພດ ກໍເລີຍວ່າພາກັນແບບວ່າ ເອົາລົດມາຄົນລະຄັນ ເອົາລົດມາຄົນລະຄັນຊະ. ພໍດີກິນເຂົ້າແລ້ວນີ້ ເຮົາກໍຊິວ່າເພິ່ນໄປທ່ຽວຕໍ່ ແລ້ວກໍພໍ່ແມ່ໃຫ້ແມ່ກັບຫັ້ນນະ ເພາະວ່າແມ່ກໍອາດຈະຄາວຽກພຸ້ນນະ ເພາະວ່າມື້ນີ້ບໍ່ມີອັນນ່າ ພະຍາບານຈັກຄົນເລີຍ ພະຍາບານຈັກຄົນເລີຍ ພະຍາບານຄອບລາປ່ວຍ. ຜູ້ໜຶ່ງລາປ່ວຍ ສ່ວນຜູ້ໜຶ່ງລາໄປຖ່າຍພຣີເວັດດິງ. ຖ່າຍພຣີເວັດດິງ ກໍເລີຍວ່າມື້ນີ້ບໍ່ມີໃຜຢູ່ອັນຄລີນິກເລີຍເນາະ ເພິ່ນກໍເລີຍແບບວ່າມາໜ້ອຍໜຶ່ງເນາະ ມາກິນເຂົ້າ ເພາະວ່າພໍມາເຫັນໜ້າເຫັນຕາວ່າຊັ້ນຊະເນາະ. ໂອ້ຍ ນີ້ມີເຊເວັ່ນຫວາ? ໂອ້ ອັນນັ້ນເດ້ເນາະ ຫໍວັດທະນະທຳນີ້ເນາະ ທາງໜ້ານີ້ເນາະ. ເຈົ້າອ່ານຈັ່ງໃດນັ້ນນະ ເຊເວັ່ນ ສະເວັນເຊັນ. ລ້ຽວຂວາ ອັນ ນີ້ອັນນັ້ນຫຼາຍເດ້ ຕ່າງປະເທດ ຄົນຕ່າງປະເທດຫຼາຍ. ອີກ 300 ເມດ. ມື້ນີ້ກໍເລີຍວ່າຊິຮອດເພິ່ນແລ້ວແຫຼະເນາະ ໂດຍກໍເບິ່ງແຜນທີ່ມານຳເນາະ ຕອນນີ້. ຕະກີ້ແມ່ຮັບໄປ ແມ່ເຈົ້າຮັບໄປປະກາດຢູ່ນີ້ຫວາ? ຮັບຢູ່ນີ້ແຫຼະ ຂ້ອຍກໍມາຄືກັນ. ຂ້ອຍກໍເຄີຍມາຟ້ອນຢູ່ນີ້ຄືກັນ. ຂ້ອຍກໍເຄີຍມາຫຼິ້ນລະຄອນຕະຫຼົກຢູ່ນີ້ພ້ອມ. ຊັ້ນເບາະ? ລະຄອນຄຸນນະທຳ. ບໍ່ວ່າ. ແມ່ນເດ້ ຈັນກັບໃຈ. ຂີ້ຄຸຍເດ້. ເອົາ ຊື່ເລື່ອງ. ວ່າຕິເບາະ? ຊື່ເລື່ອງຈັນກັບໃຈ. ໂອ້ ແມ່ນແລ້ວເບາະ? ແທ້ ເຂົາເຈົ້າເອົາຕົວແທນຂອງໂຮງຮຽນມາ. ເຈົ້າເປັນບັກອັນໃດ ບັກຈັນ? ຂ້ອຍເປັນຫັ້ນນະ ຜູ້ຄຸມແສງ ຢູ່ທາງຫຼັງ. ບໍ່ໄດ້ເປັນຫຍັງເຂົາຊ້ຳ ເຮັດບໍ່ໄດ້ຫວັງຫຍັງນະ ໄດ້ແຕ່ກິນນຳກັນກໍມ່ວນແລ້ວນະ ບໍ່ໄດ້ເງິນໄດ້ຫາຍດອກ ໄດ້ຢູ່ໄດ້ໜ້ອຍໜຶ່ງກໍພໍໄດ້ກິນຫັ້ນນະ ກິນຊື້ນັ້ນຊື້ນີ້ມາກິນນຳກັນຫັ້ນນະ ມັນກໍບໍ່ໄດ້ຫຼາຍແຮງ. ລ້ຽວຊ້າຍ ແລ້ວຈຸດໝາຍຂອງຄຸນຈະຢູ່ທາງຂວາ. ຫົວແຮງເນາະ. ຈັນກັບໃຈ. ຄືບໍ່ເຫັນ ຊ້າຍ ໂຮງແຮມອິນທັດ. ເບິ່ງດູ ລັກຊະຣີ ໂຮງແຮມລັກຊະຣີ ລັກຊະຣີ. ມຸ່ງໜ້າທາງຕາເວັນອອກສຽງເໜືອ. ຄືວ່າເຄີຍມາແຖວນີ້ນີ້ແຫຼະ. ແລ້ວລ້ຽວຊ້າຍ. ຕະກີ້ອັນ ໃສວ່າລັກຊະຣີ ໂຮງແຮມອາລາລອນ ແຖວນີ້ໂຮງແຮມລະໂຄດຫຼາຍເລີຍ ໂຮງແຮມລູຊູຣີນີ້ຫວາ? ໃສ? ນີ້ ລູຊູຣີວຽງທຽນ ນີ້ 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 ເອົາ ເຂົາຄືຂຽນລູຊູຣີ ໃສ? ນີ້ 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 ຂວານີ້ນະ ນີ້ແມ່ນລະບໍ່ນີ້? ຮອດລະຕິ. ໂທຫາລາວໄໝ? ດຽວໂທຫາແມ່ກ່ອນ ຈັກ. ມາເຈີກັນແລ້ວ ມາເຈີກັບພໍ່ລະ ເພິ່ນມາແຕ່ອອສເຕຣເລຍ. 2 ປີແລ້ວເຈີກັນ 2 ປີເນາະ ຈົນຍັງມີທີ່ຢູ່ຢູ່ເດ້ ແມ່ເພິ່ນຂຽນນັ້ນນະ ທີ່ຢູ່ໃຫ້ ດຽວນີ້ຍັງຢູ່ກະເປົານີ້ຢູ່. ບໍ່ ຢູ່ພຸ້ນບໍ່ໄດ້ຍ້າຍໄປໃສ ຍັງຢູ່ຄືເກົ່າ. ດຽວນີ້ນີ້ມາອັນນ່າ ຮ້ານອາຫານຄົວລາວ ບໍ່ເຄີຍມາຈັກເທື່ອ ໄດ້ຍິນຫັ້ນນະ ເອື້ອຍໃພ້ ເອື້ອຍມົດບອກວ່າ ພາເພິ່ນມາຮ້ານອາຫານຄົວລາວແມ່ ກໍເລີຍມາລອງເບິ່ງ ລູກກໍຍັງບໍ່ເຄີຍເຂົ້າຈັກເທື່ອກໍ. ອັນນີ້ມາຕຸຍ ເປັນຫຍັງວະອັນນີ້ ໄຫນ້ຳຕິດເທື່ອ. ໜ້າຈະໄຫນ້ຳ. ພໍ່ເຫັນລອຍພໍ່. ນີ້ໆ ເບິ່ງເຮືອນສະໄໝຕະກີ້ ເຮືອນຫຼັງນີ້ 1993 ກ່ອນບູລະນະ. ດຽວໃຫ້ພໍ່ມາເບິ່ງ ເພາະວ່າພໍ່ເພິ່ນເປັນຄົນຢູ່ນີ້ເນາະ. ນີ້ before renovation. ກ່ອນບູລະນະ ກ່ອນຣີໂນເວດ. ບູລະນະມາແລ້ວເປັນແນວນີ້ ຕໍ່ເຕີມອອກອີກໜ້ອຍໜຶ່ງນະ. ຕຶກເກົ່າ. ແມ່ນບໍ່ ສະໄໝຕອນນັ້ນ ຈື່ຢູ່ບໍ່? ຕຶກເກົ່າ ເນາະ ຕັ້ງແຕ່ປີອັນນະ 993. ແຕ່ກ່ອນບໍ່ແມ່ນຮ້ານອາຫານ. ເປັນເຮືອນຄົນນະ. ບໍ່ແມ່ນເຮືອນຕິ ແມ່ນບໍ່? ອາດຊິເປັນໂຄງການລັດຖະບານ ເນາະ ຫ້ອງການເນາະ. ເພາະວ່າຕຶກຕົວນີ້ມັນເປັນຕຶກແບບຝຣັ່ງເດ້ ສະໄໝເກົ່າແກ່ເກົ່າ. ຫ້ອງການແຕ່ກີ້ເປັນອັນນີ້ເນາະ ເປັນແບບ ເປັນແບບ ຣີໂນເວດ 2023. ເກົ່າໝົດ ຫ້ອງການຫຼວງເກົ່າ ແຖວຕຶກແບບອັນນ່າ ຫໍຄຳນີ້ນະ. ປັນກະຊວງນັ້ນກະຊວງນີ້ ມັນແຖວຫໍຄຳໃຫຍ່ ກໍອ້ອມແອ້ມແຖວນີ້ເລີຍເນາະ. ໂອ້ ບໍ່ເຄີຍມາຈັກເທື່ອຮ້ານນີ້ກໍໄດ້ ມາເບິ່ງນຳກັນ. ປະໂທ້ ຄືຫຼູແທ້ ຫຼູພິລຶກເນາະ. ສະບາຍດີ ໜຶ່ງ ສອງ ສາມ ຫ້າຄົນ. ເຮົານັ່ງຝັ່ງນັ້ນ ອູ້ ແສງຈຶ່ງເຂົ້າ. ໄດ້ຈັ່ງໃດແມ່? ຮະ? ປາດໂທ້ ດີໃຈຂະໜາດໃດ. ຂອງເຈົ້າຢູ່ພຸ້ນມັນຊິເປື່ອຍ ບໍ່ເອົາມານຳ ເຈົ້າບໍ່ຢູ່ ບັດເມືອຂ້ອຍເອົາ. ເປັນຫຍັງຫັ້ນ? ອັນທາໜ້າ ມັນເດ້ ທາໜ້າ ອັນນີ້ພວກໜ້າ ພວກໜ້າ ຕົວນັ້ນແຫຼະ ຕົວນັ້ນແຫຼະ ເຮັດໃຫ້ໜ້າ ບໍ່ໃຫ້ໜ້າ ແຕ່ວ່າເຮົາໃສ່ໃບເບ້ຍອ້ອຍເອົາ ເຮົາບໍ່ມັກອັນ ນີ້. ແຕ່ວ່າແມ່ເປັນຄົນມັກແພ້ເດ້ລະ ຊິທາໄດ້ບໍ່? ແມ່ນບໍ່? ລອງເບິ່ງກ່ອນ ລອງເຊັດມື ລອງເຊັດມື ແມ່ເປັນຄົນມັກແພ້ຄຣີມ. ອັນນີ້ອັນສຳລັບທາ ອັນນີ້ທາຄືສວຍເດ ຄຣີມ ແລ້ວມັນມີກາງຄືນອີກ ເຮົາກໍບໍ່ໄດ້ເອົາມາ. ບໍ່ ຕົວນັ້ນມັນອັນນ່າ ທຳມະດາມັນເປັນຄືກັນ. ຫຼູຂະໜາດນັ້ນ ຕູ້ອ່ານໃຫ້ເພິ່ນຟັງ ອ່ານໃຫ້ເພິ່ນຟັງ. ແທ້ກໍ ບ້ານເຮົາເພິ່ນວ່າເອີ້ນພວກລິ້ວລອຍຫັ້ນນະ ລິ້ວລອຍນະ ເນີ້ຍຕູ້ ໜ້າເປັນລິ້ວລອຍ. ໂອ້ ມັນເປັນຮ້ານອາຫານແບບຫຼວງພະບາງເນາະ. ບັດເຈົ້າທາບັດນອນ ຍັງຊົມກັບອັນເຄື່ອງຝາກຢູ່. ຊິອອກໄປຂາຍ ເຊື້ອນ້ຳຫອມນຳເບິ່ງດູ. ຂາຍຍາມມື້ສວນ ໃຈຫຼາຍ ມັກຄັກຫຼາຍນະ. ໄດ້ນ້ຳຫອມພ້ອມ. ກຳລັງເລີ່ມ ປາດ ມີຫຍັງນະ? ມີຢາກິນນ້ຳຫອມ. ແມ່ນມື້ນະ? ມີສີແບບສີກິນ. ຂອງເຈົ້າແບບໃຫຍ່ກວ່ານີ້. ຖືກໃຈຂະໜາດໃດ ຖືກໃຈແທ້ຖືກໃຈວ່າ. ລາວບໍ່ໄດ້ຮູ້ ເອົານີ້ໄປກິນກໍໄດ້ເດີຕູ້ ມັນໜ້າມັນຫອມໃຫ້ເຈົ້າ. ເອົາ ບໍ່ ມັນ ຖ້າເມຍກໍຫອມຜົວ. ພວກນີ້ຊື້ມາໃຫ້ຄົນລະໜ່ວຍພວກນີ້. ຖ້າເມຍກໍຫອມຜົວ. ວ່າຊິທາລະ. ຖືກແມ່ຕູ້ ຖືກ. ເອົາດີໆເດ້. ຄຣິສມາດແລ້ວນີ້ເຂົາຂາຍເລບັກຫຼາຍ. ຫອມແຫຼະ. ຍາມຄຣິສມາດແລ້ວເຂົາຂາຍເລບັກຫຼາຍ. ພຸ້ນນະ ທາໜາເລີຍ. ຈະຟ້າວໄປທາ ຈະຕາກແດດ. ບໍ່ເປັນຫຍັງ ມັນອັນນັ້ນ ມັນຍັງນຳມາເບິ່ງອັນນັ້ນນຳ ແວ່ນຕາ ແວ່ນຕາ. ບາງເທື່ອເຮົາກໍບໍ່ຮູ້ດອກ ລາງຄົນເຂົາແພ້ນະ ລາງຄົນແພ້ ລາງຄົນບໍ່ແພ້. ພໍ່ຢາກກິນຫຍັງ ອາຫານລາວ? ກິນມັນ ສັ່ງມາໂລດ ສັ່ງມາໂລດ ເຮົາກິນໄດ້ເບິດເດີ. ໂອ້ ພິລຶກຂະໜາດ ມີຄົບອາຫານລາວ ບໍ່ຕ້ອງເລືອກກໍໄດ້. ນອນຕື່ນ. ເອົາກະເປົາ ເອົາໄວ້ເຮັດໝົດ ເວົ້າແບບຄືນົກແກ້ວນີ້ ສ່ຳນີ້ກໍຍັງສ່ຳນີ້ລະ. ເອົ້າ ຕື່ນຕອນໃດ? ເອົາຮ້ອງເພງໃຫ້ຟັງໄດ້ໄໝລະ? ອໍ ເພງໄກ່ເດ້ ບໍ່ຈ່ອຍ. ໝູກັບຍາຄືຊິຮັກຫຼາຍນະ ມັນທະແຫຼງເປັນເນາະ ມັນເວົ້າບັດອັນນັ້ນ ມັນເວົ້າໄປກິນ ເປັນ ຍາມມັນບໍ່ໃຫ້. ເບິ່ງດູ ແມ່ຢາກກິນຫຍັງ? ຟັງໂລດ. ມັນມີອາຫານລາວ ອາຫານລາວໝົດເລີຍ. ຟັງໂລດ ເຮົາກິນນຳໄດ້ເບິດ. ປາດໂທ້ ເຮົາກິນໄດ້ເບິດ. ບໍ່ຈິນ ບໍ່ຈິນ ບໍ່ຈິນ. ເປັນຫຍັງບໍ່ກິນ? ມັນຍັງອີ່ມຢູ່. ຕໍ່ລະ. ເອົາ ອີ່ພໍ່ເບິ່ງແມ່ຢາກກິນຫຍັງ? ບໍ່ມີບ່ອນໃຫ້. ມັນເປັນອາຫານລາວ ອີ່ພໍ່ເລືອກເບິ່ງໂລດ ເລືອກເບິ່ງໂລດ. ບໍ່ ຂອງອີ່ແມ່ກໍມີນີ້ເດ້. ໃຫ້ເບບີນັ່ງ. ເບິ່ງໂລດ ເບິ່ງໄປໂລດ. ມີຄົບໄອ້ອາຫານລາວ. ໂອ້ຍ ແມ່ນອາຫານລາວ. ຄົບໝົດກໍ. ສັ່ງມາໂລດ ເຈົ້າມັກຫຍັງສັ່ງ ເຮົາກິນນຳໄດ້ເບິດລະ. ອາຫານຫຼວງພະບາງມີໝົດນະ ເບິ່ງນີ້ນະ. ອາຫານຫຼວງພະບາງ ຈະແບບດຽວກັບ ຫຼວງພະບາງກັບອັນດັງກວ່າໝູ່ແມ່ນອ້ອຫຼາມເດ້ເນາະ. ແມ່ນ ແມ່ນ. ດັງກວ່າໝູ່ເດ້. ມີໝົດເດ້. ເຈົ້າບໍ່ເບິ່ງ ໃສ່ແວ່ນຕາ ເຈົ້າເບິ່ງໄດ້. ຮະ ປາດໂທ້ ຢາເຖາະ ໂອ້ ເອົາອັນນັ້ນຊະ ເອົາອັນນ່າ. ອັນພວກນີ້ໄຄເດ້. ບໍ່ ເອົາຢາຈໍຈິນ ເອົາບໍ່? ກະທົງທອງ ມຽງດາແຫ. ໂອເຄ ຈີນ ກຸ້ງກອບ. ເອົານີ້ໜຶ່ງ. ກະແຕ່ວ່າກະສົມລະ ກິນລາບ ຊິເດີ. ເຂົາໃຫ້ 3 ໂລໜຶ່ງ ແຕ່ວ່ານີ້ມັນເຕັມ. ບໍ່ເຮັດຫວາຍ. ຕາບໍ່ຄ່ອຍຖືກກັນດອກ. ໜັກໜ່ວງເວີຍ. ບໍ່ ມັນບໍ່ຖືກຕາ ຄົນແຕ່ລະຄົນບໍ່ຄືກັນ. ອັນນີ້ມັນຄືຊິແກ່ ອັນນີ້ດັອກເຕີເຮັດໃຫ້ສະເພາະ ເພາະວ່າ ແກ່ກ່ອນຕິ ຂອງຂ້ອຍຫັ້ນ 250. ບໍ່ ອັນ ອັນນີ້ກໍແກ່ ເບິ່ງໄວ້ ເບິ່ງບໍ່ເຫັນເລີຍ ບໍ່ໄດ້ຕາ ຄົນລະຂັ້ນກັນ. ຕັ້ງແຕ່ສອງຂ້າງມັນຍັງບໍ່ ພໍ ດຽວເລືອກອາຫານກ່ອນ. ນີ້ດອກ ສຸດຍອດວ່ະ ບໍ່ເຄີຍມາຈັກເທື່ອ ຮ້ານນີ້ເນາະ ຍອດອາຫານ ໃຄແຕ່ອ້າຍມົດແນະນຳມາເນາະ ເລືອກຢູ່ຊິໄປກິນຢູ່ໃສເນາະ ໄປກິນເຂົ້າກ່ອນ ໄປກິນແນວແຊບໆ. ເປັນເດ້ ລາວເປັນ ມັນຄືຄົນເປັນຫຍັງເນາະ ເປັນອັນນັ້ນຫຍັງ ໄທຣອຍບໍ່ ເອີບມານະ ໄທຣອຍ ໄທຣອຍ. ໂອ້ ເອົາເປີດຊະ ໂອ້ ຖ່າຍຄລິບກັນຈົນບໍ່ໄດ້ຖ່າຍມື້ນີ້ລະ ຕາຍ ຕາຍ. ບ້ານຄວາຍແດງ ຫາກໍມາຄັ້ງແລກ. ໂອ້ ຄັ້ງແລກອີ່ຫຼີ. ມາລອງເບິ່ງຢູ່ວ່າຊິເປັນຈັ່ງໃດ ເຫັນເຂົາເຈົ້າມາຫຼາຍຊ່ວງນີ້ ພວກຄຳສາຫຼາຍແຖວນີ້ເນາະ. ຮົ່ມໝົດເລີຍ. ບໍ່ແມ່ນ ທາງໜ້າຍັງ 2 ກິໂລ. ທາງໃດສຸດທ້າຍມາບ້ານນັ້ນນະ ພໍໄຊນີ້ຊື່ໆ. ແມ່ນບໍ່ເຕີຍ ວັດປ່າຄວາຍແດງ ແມ່ນເດ້ ຕອນນັ້ນຂ້ອຍມາແຖວນີ້ນີ້ແຫຼະ ບ້ານຄວາຍແດງ. ໂອ້ຍ ຊິຕິດລິຂະສິດເວີຍ. ທາງກວ້າງ. ຄວາຍແດງກໍ ຍັງບໍ່ຮອດ ຍັງບໍ່ຮອດ ບໍ່ທັນຮອດບັກນາວ. ວັດປ່າຄວາຍແດງເນາະ ພາກັນມາເບິ່ງເນາະ ຜູ້ຄຳກໍມາຄັ້ງແລກ. ຄັ້ງແລກ ໂອ້ ມາທີ່ກ່ອນ ໄປບູຊາກ່ອນ ເອົາ ເຕົ່າເອີຍ ເຕົ່າ ເຕົ່າບິກກະເບີຍ. ແດງອີ່ຫຼີເນາະ ແດງເພື່ອເລີຍ. ຖືວ່າຂຶ້ນໄປໄວເດ້ວັດນີ້ ຂຶ້ນໄວໆ. ແຕ່ກີ້ກໍຄືວ່າບໍ່ໄດ້ອີ່ຫຍັງປານໃດ. ເນາະ ບໍ່ເຄີຍມາຈັກເທື່ອ ພິລຶກພິໂລຂະໜາດເວີຍ. ໂອ້ໂຫ ໂອ້ຍ ອະລັງອີ່ຫຼີ ຄົນກໍມາຫຼາຍໆ. ໃຫ້ອູ້ໄປໄຫວ້ຂໍພອນ. ໂອ້ ໂອ້ ເປັນທ້າວເວດສຸວັນເນາະ ໄກ ບໍ່ໄກ ທ້າວເວດສຸວັນ. ໂອ້ ບໍ່ເຄີຍເຫັນເລີຍ ພໍຍັງຮູ້ກ່ອນເນາະ. ໂອ້ ຍັງຫາກໍມາເທື່ອທຳອິດເດ້ນີ້ນະ. ບໍ່ລົງ ອໍໂຕ້ນະ ບໍ່ລົງ ອໍໂຕ້ນະ. ບໍ່ລົງ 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 ບໍ່ມີເກີບ. ເບິ່ງທ່າລົງ ເບິ່ງທ່າລົງ ລົງກໍຕ້ອງລົງເທື່ອລະຂາເດ້ເພິ່ນນະ. ໄປ ມາ ໄປເດ້ແອ. ພຸ້ນນະ ເບິ່ງທ່າລົງຕ່ຳໆນີ້ນະ ເບິ່ງທ່າລົງນີ້ນະ. ຕອນຂຶ້ນນີ້ເອົາໄຄ ຕອນລົງນີ້ ຕອນລົງນີ້ ລົງໜ້ອຍໜຶ່ງກໍໄດ້ເຮັດ ໄດ້ຄານລົງ. ເອົາໄປນຳແມ່ພຸ້ນ ເອົາໄປໄວ້. ປາດໂທ້ ເລິກເນາະ ຍັກທ້າວເວດສຸວັນ. ລ້ຽງນ້ອງນະ. ເອີ ຄືຢູ່ ແຕ່ມັນຊິລ້ຽງບໍ່ລະ ບັນຫານະ. ເອົາມັນເລີຍລ້ຽງນ້ອງ. ບໍ່ຂໍຫຍັງຊຸດນີ້ ຂໍຫົກໂຕຕົງໆ. ໂອ້ ເກີດຢູ່ບໍ່ວະ? ຂໍຫົກໂຕຕົງໆພໍລະ ບໍ່ຫຼາຍດອກ. ເອີ ຄັນຕົງປານນັ້ນກະໂຕລະ 1000 ກີບກໍພໍ ເອົາ 2000 ຊະເນາະ 1000 ກີບກໍບໍ່ປານໃດ. ສາມໂຕກໍຍັງບໍ່ໄກ ສອງໂຕຍັງດ່າໜ້າດ່າຫຼັງ. ໃຫ້ອຸຄຳກັບແມ່ເພິ່ນມາໄຫວ້ເນາະ ໂຕກະສາທຸຢູ່ຂ້າງຫຼັງພີ້ເດີ ຂານ້ອຍໆນີ້ຢູ່. ຖ່າຍຄລິບແມ່ເພິ່ນກໍຖ່າຍບໍ່ໄດ້ນີ້ນະ ເບິ່ງອັນລູກຊາຍເພິ່ນຍັງຂີ້ດື້ຢູ່. ໂອ້ ໄຫວ້ເນາະ ສາທຸ ແຕ່ວ່າເຂັ້ມຂຶ່ງເຂັ້ມຂັງເນາະ. ພະເຈົ້າທ້າວເວດສຸວັນ ຢູ່ລາວ. ພິລຶກເວີຍ ມີໂອກາດໄດ້ມາກະຄັກຢູ່. ມາພີ້ ມາພີ້ ເບິ່ງເອົາເດ້ ລູກຫຼານນະ ເບິ່ງເອົາລູກເອົາຫຼານເດ້. ອຸ້ມມັນກໍບໍ່ໃຫ້ອຸ້ມເດ້ ສັນເຈຍກໍບໍ່ໃຫ້ເຈຍເດ້. ຂີ້ດື້ ຂີ້ດື້ ແມ່ຕູ້ກໍບໍ່ຮັບ ຕູ້ປູ່ກໍບໍ່ຮັບ ຕູ້ຍ່າກໍບໍ່ຮັບ. ຝາກໄດ້ຢູ່ສອງມື້ ເພິ່ນວ່າສາມມື້ແລ້ວເລີ່ມບໍ່ໄດ້ລະ. ແຕ່ກີ້ຮັບຢູ່ ແຕ່ກີ້ ດຽວນີ້ໄປເປັນມາເລີ່ມຍາກ. ໂອ້ ໂອ້ ວັດນີ້ເຂົ້າມານີ້ຮົ່ມເຢັນສະບາຍເນາະ ຕົ້ນໄມ້ຫຼາຍ ຮົ່ມເຢັນສະບາຍ ກວ້າງຂວາງ ງາມ. ປາໂທ້ ສັດທາເທົ່າໃດກ່ອນວ່າຈຶ່ງເຮັດອັນນາ ລະຄັງນີ້ແລ້ວ ບັກໃຫຍ່ ອະລັງການຂະໜາດນີ້ ໄຟແດງ ໄຟແດງ ພົມມັນ ພົມສີທອງເນາະ. ມີສຽງແອດໆ ນີ້ລະບໍ່ຮູ້ມັນໄປໃສ ໄດ້ຊື້ເກືອບແອດ ເຮັດໝາຍໄວ້ວ່າຕິ ນັ້ນ ອາລາມ. ນີ້ແມ່ນລະນີ້ ອູ້ ນີ້ເພິ່ນກໍຖ່າຍໃຫ້ລະເດ້ ເລກເທົ່າໃດເມື່ອກີ້ ຂາຍຈັ່ງໃດນະ. ໄປເບິ່ງລູກເດີ ຜູ້ ເຈົ້າຫັ້ນໄປເບິ່ງລູກນະ ຂ້ອຍຊິໄປຊື້ເລກ ບໍ່ເອົາ ຂ້ອຍຊິໄປຊື້ ແມ່ ເອົາ 18 ເດ້ ເອົາ 180 ເພາະວ່າເບິ່ງ ໄອ້ແນວ ແນວເອີຍ ແນວ. ໂອ້ຍ ເມື່ອຍ ໄອ້ແນວນີ້ເດ້. ອີກແລ້ວ ມາຮ້ານໃໝ່ອີກນີ້ ຂອງແທ້ ຂອງແທ້ຮ້ານນີ້. ໂອ້ ຖ່າຍບໍ່ໄດ້ ເພງຫຼາຍ ຈົບເລີຍ. ອັນນີ້ກ້ວຍ ອັນນີ້ ອອກກໍໄດ້ເນາະ ເວົ້າໄປ ເວົ້າລົດ ວ່າແທ້ ອັນນີ້ ມື້ນີ້ນີ້ກະມາກິນ ປາດຕິໂທ ທຸກຄົນ ຈອກໃຫຍ່ແທ້ໃຫຍ່ວ່າ ຄັນຊິວ່ານີ້ກະ ຂອງຮ້ານນີ້ກະ ຄັກອີ່ຫຼີ ໂອ້ ຄຳ ປາດຕິໂທ ເປັບຊີອັນໜຶ່ງໄດ້ແຕ່ເຄິ່ງຈອກທຸກຄົນເອີຍ ຈອກໃຫຍ່ຄັກ. ເຫັນອັນນີ້ລະຄິດເຫັນຢາກຈະຊື້ໄປຝາກລຸງເດັ່ນຂະໜາດລຸງເດັ່ນ ເພາະວ່າລຸງເດັ່ນມັກສາຍແບບດື່ມໜ້ອຍໜຶ່ງນະທຸກຄົນເນາະ ກະເລີຍວ່າມາເບິ່ງອັນນີ້ ໂອ້ ຄັກແທ້ຄັກວ່າ ໂຕຍກະຕ້ອງໄດ້ກິນໃສ່ອັນນີ້ນີ້ກໍ ສັ່ງເບຍນຳເພິ່ນສອງແກ້ວເນາະ. ຮ້ານນີ້ນີ້ກະເປັນຮ້ານທີ່ແບບວ່າໂຕຍເຄີຍພາເອື້ອຍວັນ ເອື້ອຍໂລດມາເທື່ອໜຶ່ງແລ້ວ. ອັນນີ້ຄັນຊິວ່າກະເປັນຄັ້ງທີສອງຂອງໂຕຍເນາະ ທີ່ວ່າໄດ້ມາເນາະ ມາລອງຊີມເບິ່ງ ປາດຕິໂທ ພຸ້ນນະ ໃຫຍ່ຄັກໃຫຍ່ແນ່ເນາະ. ອັນນີ້ຄັ້ງທີສອງທີ່ໄດ້ມາກະ ຮ້ານເຂົາເຈົ້າກະເຮັດແຊບເດ້ ແຕ່ວ່າຢາກແຂງໜ້ອຍໜຶ່ງວ່າຊັ້ນຊະ ເພາະວ່າແຕ່ໂຕຍກິນໄດ້ຢູ່ ເພາະວ່າໜຸ່ມຢູ່ເນາະ ແຂ້ວຍັງດີຢູ່ ລືມຄິດວ່າເພິ່ນຫັ້ນນະ ຄົນມີອາຍຸແດ່ ກະເລີຍແບບວ່າຕ້ອງຫາອີ່ຫຍັງອ່ອນໆເພື່ອເພິ່ນເນາະ. ໂຕຍກະລືມຄິດ ແຕ່ຄິດວ່ານີ້ໆໆ ເບິ່ງຈອກໂຕຍກັບຈອກພໍ່ປະສົງເນາະ. ອັນນີ້ນີ້ ຂອງເພິ່ນນີ້ ເພິ່ນຊິກິນແບບບໍ່ໃສ່ນ້ຳກ້ອນເນາະ ຂອງໂຕຍຊິໃສ່ນ້ຳກ້ອນ. ເບິ່ງແກ້ວໜຶ່ງເດີ ໃສ່ເຂົ້າໄປເນັ້ນໆ ປາດຕິໂທ ຄັກຂະໜາດ. ດຽວບັດຕົ້ນຕານມາ ຊິຊວນຕົ້ນຕານມາກິນກ່ອນ ຄືຊິຖືກໃຈເພິ່ນຄັກໃດນີ້ນະ. ເອົາຈັກກອກສອງກອກກ່ອນ ແລ້ວຈຶ່ງຊິໄປ ເພິ່ນວ່າ. ປາດຕິໂທ ແກ້ວໜຶ່ງຕໍ່ຈອກໜຶ່ງ ທຸກຄົນເອີຍ ສ່ຳຊິກິນ ກິນນີ້ໝົດນີ້ ສາມຈອກນີ້ ຢາກວ່າເຊແລ້ວເດ້ນີ້ນະ ເນາະ. ອັນນີ້ນີ້ມາລອງຊີມເບິ່ງທຸກຄົນ ປາດຕິໂທ ແກ້ວໃຫຍ່ຄັກໃຫຍ່ແນ່ເພິ່ນວ່າ ສົດເຂົ້າໄປ. ຍັງບໍ່ໄດ້ລົດຊາດເທື່ອ ເພາະວ່າມີແຕ່ຟອງຕຳສົບ. ດຽວຖ້ານະ ດຽວຖ້າຂອງພໍ່ແລ້ວກ່ອນເນາະ ຊິມາຕຳຈອກຂອງເພິ່ນວ່າຊິຄັກປານໃດ. ນີ້ຈອກມາລະ ຂອງເພິ່ນບໍ່ໃສ່ນ້ຳແຂງເນາະ ກະໄດ້ເຄິ່ງແກ້ວເຄິ່ງຈອກເນາະທຸກຄົນເນາະ. ມາໃສ່ຈັກບາດ ຂອງໂຕຍ ໂຕວ່າເອົາເທົ່າດູດນິດໜຶ່ງຊະ ກິນຄືຊິຍາກ ຈອກໃຫຍ່. ຕຳເຂົ້າໄປ ປຶ້ງ ນີ້ ດຽວຂໍເກັບຮູບນຳພໍ່ເພິ່ນຈັກຮູບ ໄວ້ເປັນທີ່ລະນຶກເນາະ. ຈອກໃຫຍ່ຄັກໃຫຍ່ແນ່ ແຕ່ວ່າອູ້ເຮັດມຸມກ້ອງບໍ່ຄັກປານໃດ. ນີ້ສົດເຂົ້າໄປ ປາດຕິໂທ ທີ່ຈິງກໍຄັກຢູ່ເດ້ ໄດ້ອີກອາລົມໜຶ່ງເນາະ ໂຕຍກໍຮູ້ສຶກວ່າສະໃຈເນາະ ເຢັນໆເລີຍ. ຢ່າງແຈ່ມເລີຍ. ຕອນນີ້ນີ້ກະເລີ່ມມີເມນູອາຫານເຂົ້າມາແລ້ວເນາະ. ນີ້ອູຄຳກໍຢາກຊີມເບິ່ງວ່າເດ້ນະ ທຳທ່າຊີມຈິບໆ ທຳທ່າລອງເບິ່ງ ແຕ່ວ່າອູຄຳ ໂອ້ ແຊບເດ້ ເພິ່ນວ່າ. ອັນນີ້ເປັນເບຍໄຮເນເກັນນີ້ເນາະ ໃສ່ເຂົ້າໄປເນາະ ເຕັມໆ ຄັກຂະໜາດເລີຍ. ອັນນີ້ນີ້ກະຈັດເຕັມທີ່ເນາະ ມື້ນີ້ນີ້ກະໄດ້ຄັ້ງທີສອງທີ່ໄດ້ມາ ແຕ່ກະຖືວ່າສຸດໆແລ້ວເນາະ ໄດ້ໂອ້ລົມນຳພໍ່ນຳແມ່ ໂອ້ຍ ຫຼາຍເລື່ອງ ສັບເພເຮລະ ບັກຫຼາຍໆແນວເນາະ. ສ່ວນຊິໄດ້ອັນນ່າ ມາເຈີກັນດົນໆ ມາເຈີເນາະ ໄດ້ຈັດເຕັມ. ນີ້ເບິ່ງອາຫານມື້ນີ້ເນາະ ມີປີ້ງຫູໝູ ມີປີ້ງຫຍັງວະ ປີ້ງລີ້ນເນາະ ແລ້ວກໍປີ້ງໄສ້ປົນກັນສາມຢ່າງ ໃນລາຄານີ້ຈານໜຶ່ງ 200,000 ກີບ ທຸກຄົນ. ບອກເລີຍວ່າບໍ່ແມ່ນໄດ້ໜ້ອຍໆ ທຸກຄົນ ໄດ້ຫຼາຍແຮງເດ້ນີ້ນະເນາະ. ເຮົາກິນເຂົ້າໄປນີ້ ໂອ້ ສຸດແຈ່ມ. ນີ້ ມາເລີ່ມຈາກການກິນເລີຍ ເຮົາກໍຄືຊິມາພັນເນາະ ຊິໃຫ້ອູພັນໃຫ້ກິນລອງເບິ່ງເນາະ. ຕອນນີ້ນີ້ກະຈັດເຕັມ ຜັກເຂົາເຈົ້າກໍໃຫ້ງາມໆ ເພາະວ່າຊ່ວງນີ້ຜັກມັນງາມທຸກຄົນເດ້ ເຂົາເຈົ້າເລີຍຈັດເຕັມໃຫ້ເນາະ ຜັກກໍງາມໆ. ໂຕຍຊິມາລອງຊິມໜ້ອຍໜຶ່ງເນາະ ນ້ຳແຈ່ວເຂົາເຈົ້ານີ້ ຮູ້ສຶກວ່າຕອນຊິມນີ້ມັນຊິອອກແບບລົດຫວານໆໜ້ອຍໜຶ່ງເນາະ ມັນຊິອອກຫວານໆ ແຕ່ໂຕຍມັກເດ້. ລົດຊາດນີ້ເປັນລົດຊາດທີ່ວ່າຄົນໃນນະຄອນຫຼວງເຂົາເຈົ້າມັກກິນເລີຍ. ທີ່ຈິງແຕ່ກີ້ໂຕຍບໍ່ໄດ້ມັກກິນຫວານເດ້ທຸກຄົນ ແຕ່ວ່າຫຼັງໆມາຢູ່ວຽງດົນລະ ຮູ້ສຶກເລີ່ມມັກລະເນາະ. ນີ້ ແຈ່ມເລີຍ ມາຂໍຊີມເບິ່ງ ເຂົ້າໄປແຕ່ວ່າກຶບໆ ຖືວ່າໄດ້ເລື່ອງເລີຍ. ໂຕຍວ່າຮ້ານນີ້ນີ້ໂອເຄເລີຍເນາະ ໃຜທີ່ມີໂອກາດໄດ້ມາກໍມາເລີຍ ຢູ່ບ້ານໂພນຕ້ອງເນາະ ຢູ່ບ້ານໂພນຕ້ອງ ໃຜມີໂອກາດມາຊີມ ມາຊີມເລີຍ. ອັນນີ້ໂຕຍພາເພິ່ນມາ ແລ້ວກະຈັກໜ້ອຍກະຊິໄດ້ໄປສົ່ງເພິ່ນຢູ່ຫ້ອງ ແລ້ວກະຊິໄດ້ກັບລະທຸກຄົນເນາະ. ກະຊິລົມກັນຕໍ່ໜ້ອຍໜຶ່ງເນາະ ບາຍ. ບໍ່ ຄວາມໝາຍວ່າເດັກນ້ອຍຫັ້ນນະ ຊ່ຳນີ້ຫັ້ນນະ. ນີ້ກະໄປສົ່ງພໍ່ແມ່ມາລຽບຮ້ອຍແລ້ວເນາະ ໄປກິນເຂົ້າ ໄປນັ່ງຫຼິ້ນໄປລົມກັນດົນເຕີບ. ເອີ ລົມກັນຢາກວ່າເກືອບ 2 ຊົ່ວໂມງເນາະ ອູເນາະ. ເອີ ຫຼືວ່າ ຈັກລົມບໍ່ໄດ້ບໍ່ຮູ້ເລີຍ. ໂອ້ 2 ຊົ່ວໂມງປາຍເດ້ ອູ. ຢາກໃຫ້ເພິ່ນພັກຜ່ອນ ເຮົາກໍຊິໄປຊັກເຄື່ອງແດ່ເນາະ. ແມ່ນ ເບິ່ງມີຂອງຝາກພ້ອມເດີ ນີ້ເຕັມເລີຍສອງອັນພຸ້ນນະ. ຂອບໃຈເດີທຸກໆເດີ ຂອບໃຈຫຼາຍໆເດີ. ໂຕ້ກໍບໍ່ຈັກໄປຂີ້ໄປຍ່ຽວ ໂອ້ ໂຕ້ກໍຂອບໃຈນີ້. ໂອ້ ໂຕ້ກໍຈັກໄປຂີ້ໄປຍ່ຽວຢູ່ຫ້ອງເພິ່ນ. ເອີ ໂຕ້ໄປຂີ້ຫ້ອງເຂົາ ໄປຍ່ຽວຫ້ອງເຂົາພ້ອມ ໄປຍ່ຽວຫ້ອງເພິ່ນພ້ອມ. ຍ່ຽວໃສ່ໂສ້ງຈົນບໍ່ມີພຸ້ນນະ ບໍ່ມີຮອດໂສ້ງໃສ່ພຸ້ນນະ ໄດ້ນຸ່ງແຕ່ແພມເພີດຊື່ໆ. ໂອ້ ໂຕ້ເຮັດອັນນັ້ນແທ້ບໍ່? ແທ້ ໂຕ້ເຮັດແທ້. ວ່າຊັ້ນ ໂຕ້ເຮັດແທ້. ແມ່ນແລ້ວ ໂອ້ ໂຕ້ໄປຂີ້ໄປຍ່ຽວຫ້ອງເພິ່ນ ພໍເຫັນຢູ່ ຢ່າມາຂີ້ຕົວະ. ອັນທີ່ອັນພະລາດລົມ ພະລາດລົມຍ່ຽວຕົວເອງ. ແມ່ນຫວາ? ເອີ ບໍ່ແມ່ນຜູ້ນອນນ້ຳ. ລົມບະແລະ ລົມບະແລະຢູ່ ບອກບະແລະປານໜຶ່ງນີ້ ບໍ່ແມ່ນໄປເອົາແບນກະເຊີຍຢູ່ ຂາລົມຕໍ່ບະແລະ ຮອບສອງຍັງໄປເອົາ. ໄກ່ເອີຍ ໄກ່ ອີແມ່ຮ້ອງເພງສູ່ຟັງ ໄປໂທລະສັບຂ້ອຍດິ. ບໍ່ຮູ້ແຫຼະ. ອ້າວ ຢູ່ກະຖົງກະເປົາແດງນະ. ໄກ່ເອີຍໄກ່ ລ້ຽງລູກມາຈົນໃຫຍ່ ໄມ່ມີນົມໃຫ້ລູກກິນ ລູກຮ້ອງເຈຍກເຈຍກ ແມ່ກໍລຽກໄປຂຸຍດິນ ທຳມາຫາກິນຕາມພາສາໄກ່ເອີຍ. ໂອ້ ຈະວ່າສຽງຂ້ອຍດີຂຶ້ນບໍ່? ເອີ ດີ. ກັບລະທຸກຄົນ ກັບຫ້ອງກັບເຮືອນລະ. ໄດ້ຂອງຝາກ ອັນນ່າ ມື້ອື່ນນີ້ໂຕຍຊິໄດ້ເດີນທາງໄປປະເທດໄທນະທຸກຄົນ ແຕ່ວ່າຊິໄປກັບ ທຳອິດກໍວ່າຊິໄປດົນໜ້ອຍໜຶ່ງ ແຕ່ວ່າເບິ່ງນີ້ ເບິ່ງຈາກສະຖານະການແລ້ວ ຄືຊິໄດ້ໄປກັບມື້ອື່ນ. ແມ່ສຸກກັບພໍ່ສົດກໍຊິໄປນຳ. ພໍດີອັນນ່າ ໄດ້ຍິນຂ່າວຮ້າຍເນາະ ໄດ້ຍິນຂ່າວຮ້າຍ ພໍດີແມ່ຂອງແມ່ນໍເນາະ ເພິ່ນເສຍຊີວິດ ໂຕຍກະເລີຍຊິໄປຮ່ວມງານເພິ່ນຢູ່ບຶງການເດ້. ຖືວ່າຖາມວ່າໄກບໍ່ ກໍໄກຢູ່ເດ້ເນາະ ແຕ່ເຮົາຕ້ອງໄດ້ໄປກັບມື້ອື່ນນະ. ແມ່ນ ເຮົາຢູ່ດົນບໍ່ໄດ້ ເພາະວ່າມື້ຕໍ່ມາໂຕຍມີງານແຕ່ງເດ້ ໂຕຍຊິໄປນອນບໍ່ໄດ້ ມີແຕ່ໄດ້ໄປກັບຢ່າງດຽວ. ພໍ່ແມ່ກໍຊິໄປນຳ ພໍ່ແມ່ກໍວ່າເພິ່ນອຸດສ່າດີກັບເຮົາແທ້ວ່າ ເພິ່ນວ່າ ມັນນະ ໄປເທື່ອໃດນີ້ເພິ່ນກໍເທກແຄແທ້ວ່າ ດີແທ້ດີວ່າດີກັບເຮົາ ກໍເລີຍວ່າມີແນວນີ້ເຮົາກໍຕ້ອງໄປ ເພິ່ນວ່ານະ. ແມ່ນ ສູນເສຍປານນີ້ເຮົາກໍຕ້ອງໄປ ແມ່ວ່າ. ມີແຕ່ໄປມື້ອື່ນນີ້ກະ ໄປບຶງການນີ້ກະ ໂອ້ 3 ຊົ່ວໂມງເນາະ ໄປ 3 ຊົ່ວໂມງ. ໂຕຍຊິອອກໄປແຕ່ 6 ໂມງເຊົ້າ 7 8 9 9 ໂມງ 9 ໂມງເຄິ່ງກໍໜ້າຈະຮອດລະ. ແມ່ເອົາພາສະປອດພໍ່ໂອໂຕ້ມາລົງທະບຽນໄວ້ເລີຍ. ບໍ່ ຂອງຂ້ອຍຊິໄປບໍເດີພາດ. ໂອ້ ຊັ້ນກໍເຮັດແຕ່ຂອງແມ່ຂອງພໍ່ຂອງຂ້ອຍ. ຂ້ອຍຊິໄປບໍເດີພາດງ່າຍສຸດລະ ຂອງເຈົ້າຫັ້ນລີລາ ບໍ່ເຮັດບໍ່ເຮັດ ຄາຄຽດຢູ່. ຄຽດເລີຍເນາະ. ນະ ຄຽດກໍບໍ່ເຮັດ. ໂອ້ ບໍ່ໄດ້ຢ້ານ. ສົມນຳໜ້າ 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 ຈົນມັນກໍຊິໝົດ ສົມ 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 ສົມນຳໜ້າ ມັນກໍຊິໝົດອາຍຸລະ ບອກເຮັດແລ້ວ ບໍ່ຢາກເຮັດເອງ ປີ 2000 ເທົ່າໃດໝົດ 36 ບໍ່ເຈົ້າ ມາອໍລໍແອແລ ບອກໃຫ້ເຮັດບໍ່ເຮັດ ເຮັດແບບນີ້ມັນກະບໍ່ໄດ້. ແຕ່ໄປມື້ອື່ນນີ້ ໂຕຍໄປນີ້ ເພິ່ນສົ່ງສະການ ເພິ່ນບອກວ່າ ກໍບອກໃຫ້ເຈົ້າໂທຫາເພິ່ນເບິ່ງວ່າ ສົ່ງສະການຈັກໂມງແທ້. ຄັນເປັນຊ່ວງຕອນ ໄປລ້ຽວຂວາເຮົາເນາະ ຄັນເປັນຊ່ວງອັນນ່າ ຄັນເປັນຊ່ວງຕອນແລງ ກໍເຮົາກໍແບບສົ່ງສະການແລ້ວ ໂຕຍກໍຊິພາກັນກັບເລີຍ ໜ້າຈະປະມານ 5 ໂມງ 8 ໂມງກໍຮອດລະ. ຖາມວ່າໄກແຮງບໍ່ ມັນກໍທຳມະດາແຫຼະເນາະ ຢູ່ທາງໄທມັນທາງດີ ທາງສະດວກ. ໂຕຍກໍເລີຍວ່າ ໂອ້ຍ ທຳມະດາແຫຼະ ຂີ່ລົດຢູ່ພຸ້ນ ເມື່ອຍກໍບໍ່ພໍເມື່ອຍຍ້ອນດອກ ມີແຕ່ໄປມື້ນີ້ໄປພັກຜ່ອນໃຫ້ມັນເຕັມອີ່ມເທົ່ານັ້ນແຫຼະ. ມີແຕ່ບໍ່ນອນເດິກ ໄປແລ້ວກະຂໍໂຕນອນໜ້ອຍໜຶ່ງ ແລ້ວກະປະມານ 8 ໂມງ 9 ໂມງກໍຫຼັບລະ ປະມານນີ້ເນາະທຸກຄົນເນາະ. ອົດເອົາ ລູກຍັງນ້ອຍ. ເມື່ອລະສີ່ຫ້າ ໄປ ກັບອອໂຕ້ກໍຕ້ອງໄດ້ໄປນຳ ກໍບໍ່ໄປບໍ່ໄດ້ ບໍ່ມີຄົນເອົາ. ເປັນສຽງດຽວກັນ. ມັນຍາກຂະໜາດ ມາສົ່ງພໍ່ກັບແມ່ນີ້ເນາະ. ຮະ? ມາຂຶ້ນມາສົ່ງພໍ່ກັບແມ່ນີ້ນະ. ຂຶ້ນສົ່ງໃສ? ຮະ? ແມ່ວາດນີ້ຫວາ? ເຈົ້າຊິມານຳຂ້ອຍກໍມາ ບໍ່ມາກໍຢ່າເຈົ້າ ອັນນັ້ນ ກໍຢາກມາຫາ. ແໝ ຄັນຢາກມາກໍມີແຕ່ອັນນັ້ນ ຢາກມາກໍມີແຕ່ມານຳຂ້ອຍ ແລ້ວກໍບັດໄປໄທກໍໄດ້ໄປນຳຂ້ອຍອີກ ເພາະວ່າຂ້ອຍຊິຂ້າມໄປໄທເອົາລົດໄປເຊັກ ໃຫ້ມັນແລ້ວໆໄປ ໃຫ້ມັນໝົດຫ່ວງນະ. ແຕ່ວ່າຕ້ອງເອົາໄປເຊັກນີ້ ລາວວ່າຊິມາເບິ່ງອາການລົດກ່ອນຫັ້ນນະ ມາເບິ່ງອາການລົດກ່ອນ ຄັນວ່າມັນອັນນັ້ນແລ້ວກະແລ້ວ. ທີ່ຈິງຂ້ອຍວ່າຊິໃຫ້ລາວມາເຊັກອັນນ່າ ມື້ອື່ນນີ້ ແຕ່ວ່າເປັນໄປບໍ່ໄດ້ດອກເນາະ. ມີແຕ່ອັນນ່າ ມີແຕ່ອັນນ່າ ມາແຕ່ພຸກມື້ນັ້ນເຮົາ ແລ້ວກະເຮົາໄປໄວ້ ໄປໃຫ້ເວລາລາວຈັກສອງມື້ໜຶ່ງ ໃຫ້ເວລາລາວແດ່ນະ ເອົາໄປ ຄັນວ່າອັນນັ້ນເອົາລົດ ເຮົາເອົາລົດໄປໄວ້ ແລ້ວກະເຮົາກະໃຫ້ເອື້ອຍວັນພາຂີ່ກັບ. ຫຼັງຈາກຂີ່ກັບແລ້ວ ເຮົາກໍມາຢູ່ບ້ານເອື້ອຍວັນຖ້າລົດແລ້ວ ແລ້ວເຮົາກໍມີແຕ່ຂຶ້ນໄປເອົາ. ໝົດເງິນເທົ່າໃດ ບໍ່ພໍເທົ່າໃດກໍຢືມເອື້ອຍວັນໃຊ້ກ່ອນ. ອີກລະ ຫ່ວຍ ມັນເງິນເດືອນບໍ່ທັນອອກເດ້ຊັ້ນນະ. ເງິນເດືອນບໍ່ທັນອອກກໍຕ້ອງໄດ້ໃຊ້ສູດນີ້ແຫຼະ ຢືມເອື້ອຍວັນໃຊ້ກ່ອນ ດຽວເງິນເດືອນອອກແລ້ວກໍຈຶ່ງໃຊ້ລາວ. ຄັນບໍ່ມີເງິນເດືອນຢູທູບນີ້ກໍຕາຍແອ່ງແມ່ງເລີຍທຸກຄົນເອີຍ. ລົດນີ້ນະ ຈັກມີຫຍັງມັນດີດີເດ້ທຸກຄົນເນາະ. ເຮົາອັນນ່າ ມາສົມທຽບກັບອັນທີ່ແບບວ່າເຮົາໄປໃຊ້ຕອນໄປພາກເໜືອເນາະ ພາແມ່ຕູ້ເນີຍໄປກະ ລົດບໍ່ໄດ້ມີບັນຫາຫຍັງເລີຍ ເວົ້າເລື່ອງຈັກເລື່ອງຫຍັງບໍ່ມີບັນຫາຫຍັງເລີຍເນາະ. ກໍຖືວ່າດີສົມຄວນ ເວົ້າເລື່ອງຈັກ ມີແຕ່ເລື່ອງພາຍນອກເນາະທຸກຄົນ ຕ້ອງໄດ້ແກ້ໄຂ. ກະເລື່ອງຄວັນນີ້ແຫຼະ ໂຕເອງຕ້ອງໄປແກ້ໄຂໃຫ້ມັນອັນນັ້ນ. ທີ່ຈິງຖາມວ່າມີບັນຫາແຮງບໍ່ ກໍຄືຕອນສະຕາດລົດແລກໆ ລະຄວັນມັນເຄາະເອົາຄ່ອນຂ້າງຫຼາຍຫັ້ນນະ ໂຕເອງລະບໍ່ຢາກໃຫ້ມັນອອກຫຼາຍເນາະ. ຄັນເຮົາບໍ່ແກ້ ເຮົາບໍ່ແກ້ແຕ່ດຽວນີ້ນີ້ ຕໍ່ໜ້າມັນຊິເປັນຫຍັງໄປຫຼາຍລະ ມັນຊິແກ້ຍາກຂະໜາດເນາະທຸກຄົນເນາະ. ກໍເລີຍວ່າ ໂຕຮີບຢາກແກ້ໃຫ້ມັນແລ້ວໆໄປ ແລ້ວກະບໍ່ຢາກໃຫ້ມີບັນຫາໃນຕໍ່ໜ້າວ່າຊັ້ນຊະ. ກໍເລີຍຮີບໄປແກ້ ແລ້ວກະຊິເອົາໄປໄທ ມັນຈຶ່ງຊິແບບວ່າ ເວົ້າເລື່ອງລາຄາເລື່ອງຫຍັງນີ້ ຊ່າງບອຍເພິ່ນກະເອົາຄ່ອນຂ້າງແບບ ຄ່ອນຂ້າງໂອເຄນະທຸກຄົນເນາະ. ຫຼາຍໆຄົນຖາມ ຢາກຖາມວ່າ ບ່ອນນັ້ນຊ່າງບອຍຢູ່ໃສ? ບໍ່ຮູ້ແນວຊິບອກຢູ່ນະ. ດຽວໄປຮອດເພິ່ນແລ້ວ ໄປຮອດເພິ່ນລະຈຶ່ງຊິບອກຊະວ່າອັນນັ້ນ ຢູ່ໃສ ຢູ່ທາງໃດ ແລ້ວກະຊິຝາກເບີໂທໃຫ້ເນາະ. ຕິດຕໍ່ກັບເພິ່ນເອົາ ເພາະວ່າໂຕຍກໍບໍ່ຊ່າງຊິບອກຄືກັນ ເພາະວ່າໂຕຍກໍບໍ່ແມ່ນຄົນຢູ່ແຖວນັ້ນຫັ້ນນະ ບໍ່ຄ່ອຍຮູ້. ຄັນວ່າຢູ່ແຖວອັນນ່າ ໜອງຄາຍນີ້ ພໍຊິບອກໄດ້ຢູ່. ເວລາໄປກໍຈັບ GPS ໄປ. ແມ່ນ ໂຕຍໄປໂຕຍກໍຈັບ GPS ໄປ ບໍ່ໄດ້ແບບວ່າຮູ້ທາງຫັ້ນນະ ບໍ່ແມ່ນບໍ່ໄດ້ຮູ້ທາງຄືຢູ່ໜອງຄາຍເນາະ. ອຸດອນກໍຄ່ອນຂ້າງໃຫຍ່ສົມຄວນ. ໃຫຍ່ເລີຍເນາະ ໃຫຍ່ແທ້ ໃຫຍ່ມາກ. ໂອ້ ອີກ 1 ຊົ່ວໂມງເລກຊິອອກ. ຂໍໃຫ້ເພິ່ນຖືກຫວຍເດີ ໄປວັດນຳກັນມື້ນີ້. ເອົາໂຕໄປຂີ້ໃສ່ຫ້ອງເພິ່ນ ຂີ້ໄດ້ຍ່ຽວເດ້. ເອົາໂຕໄປໃຫ້ເລກແມ່ຕູ້ເດີ. ຖືກແຈັກພອດໄດ້ໄໝເນາະ? ນີ້ແຫຼະ ມີແຕ່ຕາມນີ້ແຫຼະທຸກຄົນເນາະ. ມື້ອື່ນໄປ ໄປກັບ ແລ້ວກະວັນທີ 20 ວັນທີ 20 ນີ້ ໂຕຍຊິໄດ້ຂຶ້ນມາສົ່ງເພິ່ນ. ວັນທີ 21 ນີ້ກະມີງານນີ້ ວັນທີ 21 ນີ້ມີງານ ດຽວນີ້ນີ້ ວັນທີ 21 ນີ້ມີງານ ແລ້ວກະພໍດີໂຕຍກະມາແບບຈົດປະຫວັດເລີຍເນາະ ຕ້ອມມັນຊິຈົດປະຫວັດແຕ່ງງານເນາະທຸກຄົນ ວັນທີ 21 ນີ້. ແລ້ວກະຫຼາຍໆຄົນວ່າ ທີ 22 ຂ້າມໄທ ຈົດທະບຽນສົມລົດແຕ່ງງານຢູ່ລາວນີ້ຍາກເນາະ ຍາກແທ້ໃດທຸກຄົນ. ມັນຕ້ອງມີພະຍານ ຄືອູ້ກັບໂຕຍຕ້ອງມີພະຍານເຊັນທັງສອງຝ່າຍ ແນວນັ້ນແນວນີ້. ອູ້ຄິດວ່າເຂົາເຮັດໃຫ້ມັນຍາກນີ້ ຍ້ອນວ່າໃຫ້ຮູ້ວ່າກ່ ກ່ອນຊິໄດ້ແຕ່ງງານກັນມັນຍາກບໍ່ ຫຼືວ່າແນວໃດວະ? ແລ້ວເວລາຄິດຈະເລີກກັນ ແຕ່ວ່າເວລາເລີກກັນເລີກງ່າຍກວ່າລະ. ເລີກງ່າຍ ແຕ່ວ່າຄັນຊິທຽບຢູ່ທາງລາວນີ້ກໍບໍ່ຄ່ອຍເລີກເດ້ ສ່ວນໜ້ອຍຊິເລີກ. ກໍເລີກຢູ່ ກໍວ່າ ເລີກຢູ່ ແຕ່ກໍສ່ວນໜ້ອຍຂ້ອຍວ່ານະ. ເຈົ້າທຽບແມ ທຽບກັບວ່າ ເອົາ 10 ຄົນແຕ່ງງານກັນຊິ ເຂົາຊິເລີກກັນຈັກຄູ່ເຈົ້າວ່າ? ກໍມີຢູ່ ບໍ່ເກີນສາມຄູ່. ຖາມວ່າມີບໍ່ ກໍເລື່ອງປົກກະຕິແຫຼະ ແລ້ວແຕ່ລະຄູ່ເນາະ ລົມກັນເນາະ. ເອົາ ທຸກຄົນ ດຽວເຕີຍຊິເດີນທາງກັບເຮືອນກ່ອນ. ເປັນຈັ່ງໃດກໍໄວ້ເຈີກັນຄລິບໜ້າເດີທຸກຄົນເດີ. ໄປສົ່ງເພິ່ນລຽບຮ້ອຍແລ້ວ ດຽວກໍກັບໄປພັກຜ່ອນ ໄປກຽມເຄື່ອງ ແລ້ວກໍໄປມື້ອື່ນ. ທີ່ຈິງກຽມເຄື່ອງກໍບໍ່ໄດ້ກຽມຫຍັງຫຼາຍດອກ ໄປກັບເນາະ ແຕ່ວ່າກໍຊິເອົາໄປກັນໄວ້ຢູ່.